ກາບສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ. ກໍຕັດພາບມາຢູ່ທີ່ບ້ານໃໝ່ເນາະ ເປັນການອຸປະຖຳຄ້ຳຊູຂອງຍ່າແມ່ເຈຍວອນເນາະ ຢູ່ທາງສະຫະລັດອາເມລິກາ ຈາກຕະກຸນໃຫຍ່ໄຊບຸນຄຳພີ່ນ້ອງເອີຍ ຈຳນວນ 500 ກວ່າຫຼຽນພີ່ນ້ອງເນາະ ແຕ່ງົບປະມານນັ້ນກໍປະມານຢູ່ 10 ປາຍກວ່າລ້ານພີ່ນ້ອງເນາະ. ກໍຖືວ່າເພິ່ນເປັນຄົນທີ່ອຸປະຖຳຄ້ຳຊູພີ່ນ້ອງເອີຍ ກໍຖືວ່າຂອບບຸນຂອບຄຸນນຳທັງພໍ່ນຳແມ່ຫຼາຍໆເນາະ. ມື້ນີ້ກໍຈະມາຂໍອະນຸຍາດພີ່ນ້ອງຕອບຄອມເມັນທີ່ຫຼາຍທ່ານເນາະ ກ່ອນທີ່ບ່າວບຸນນຳຈະໄປວຽກມາອ່ານເບິ່ງຄອມເມັນກໍ ໂອ້ຍ ພີ່ນ້ອງເອີຍ ຄືວ່າໂຫດຮ້າຍແທ້ ຄືເດືອດແທ້ເນາະ ມີທັງຄົນເປັນຫ່ວງ ມີແຕ່ຄົນເວົ້າອີ່ຫຍັງຕ່າງພີ່ນ້ອງ ກ່ຽວກັບຄລິບທີ່ບ່າວບຸນນຳໄດ້ໃຫ້ບ່າວຄູນເລືອກສາວໄທເນາະ ໂດຍສະເພາະກໍຄືທາງໄດ້ເລືອກເອົາຂອງດາລາໄທ ກໍຄືພີ່ແພນເຄັກເນາະ. ກໍຖືວ່າພີ່ນ້ອງເອີຍ ໃຫ້ເຂົ້າໃຈວ່າ ຊ່ວງວິກິດ ຊ່ວງທີ່ວ່າຕອນນັ້ນບໍ່ຄິດເຫັນໃຜ ພວກເຮົາຈະຄິດເຫັນຄົນທີ່ສຳຄັນທີ່ສຸດເນາະ. ສະນັ້ນລະ ເລື່ອງຜູ້ສາວເນາະ ແນ່ນອນ ຄວາມງາມ ດາລາທີ່ວ່າດັງທີ່ສຸດໃນຕອນທີ່ຍຸກບ່າວບຸນນຳນັ້ນກໍຄືພີ່ແພນເຄັກເນາະ ມີພີ່ແພນເຄັກ ມີພີ່ອ້ຳ ມີພີ່ນຸ່ນນີ້ ຫຼາຍໆທ່ານເນາະ ແຕ່ວ່າກໍໜ້າຈະເປັນອັນໄອດອລອັນດັບໜຶ່ງຂອງບ່າວບຸນນຳພຸ້ນແຫຼະເນາະ ຈຶ່ງຄິດຢູ່ໃນສະໝອງຂຶ້ນມາກ່ອນ ໂອ້ ໜ້າຈະເປັນພີ່ແພນເຄັກຫັ້ນນາ ພີ່ນ້ອງເອີຍ ຈຶ່ງໄດ້ເອົາເລື່ອງນີ້ມາແບບມາສ້າງໃຫ້ທຸກຄົນໄດ້ມີຄວາມບັນເທີງເນາະ ໃນການທີ່ໃຫ້ບ່າວຄູນໄປເລືອກ ພີ່ນ້ອງເອີຍເນາະ. ສະນັ້ນແຫຼະ ເພິ່ນກະຕາມນັ້ນ ພີ່ນ້ອງເອີຍເນາະ ຖ້າບໍ່ເລືອກຄົນນີ້ກະຖືວ່າ ກະບໍ່ຊ່າງຊິວ່າແຫຼະ ຖືວ່າງາມທີ່ສຸດໃນດາລາໄທ ໃນຊ່ວງທີ່ຍຸກ 90 ເນາະ ຍຸກບ່າວບຸນນຳ ພີ່ນ້ອງເອີຍ. ສະນັ້ນແຫຼະ ພີ່ນ້ອງເອີຍ ແລ້ວກະມີຄອມເມັນຕ່າງໆນານາ ບອກວ່າໄມ່ເໝາະສົມ ເອົາຮູບຄົນອື່ນຂຶ້ນ ໄມ່ໃຫ້ກຽດຄົນໄທ ພີ່ນ້ອງເອີຍເນາະ. ອັນອື່ນແທ້ບໍ່ວ່າ ພີ່ນ້ອງເອີຍເນາະ ເລື່ອງ ດຽວບ່າວບຸນນຳຈະອະທິບາຍໄປຕື່ມນຳຫຼັງເນາະ ວ່າເລື່ອງ ດຽວຈະຫົວໄມ່ອອກນາ ດຽວຈະໂດນຟ້ອງອີ່ຫຍັງຕ່າງ ພີ່ນ້ອງເອີຍ ຜິດກົດໝາຍທາງດ້ານຄອມພິວເຕີອີ່ຫຍັງຕ່າງໆ ພີ່ນ້ອງເນາະ. ກ່ອນອື່ນເຮົາກໍຕ້ອງມາເວົ້າເລື່ອງຄອມເມັນທີໜຶ່ງ ພີ່ນ້ອງ ເພິ່ນວ່າໄມ່ໃຫ້ກຽດຄົນໄທເລີຍ ພີ່ນ້ອງເອີຍເນາະ ກໍຖືວ່າພີ່ນ້ອງ ຄວາມໃຫ້ກຽດນະ ບ່າວບຸນນຳກໍຖືວ່າ ບ່າວບຸນນຳກໍຮູ້ວ່າ FC ຂອງບ່າວບຸນນຳກໍຄືອັນດັບໜຶ່ງລະເປັນ FC ທາງຝັ່ງໄທເນາະ ອັນດັບສອງກໍເປັນພາສາລາວ ອັນດັບສາມອາເມລິກາ ພີ່ນ້ອງເອີຍ. ສະນັ້ນແຫຼະ ການໃຫ້ກຽດ ແມ່ນແຕ່ຂຽນພາສາ ບ່າວບຸນນຳຍັງເອົາພາສາໄທຂຶ້ນກ່ອນ ພີ່ນ້ອງ ຄວາມບ່າວບຸນນຳໃຫ້ກຽດເນາະ ຄວາມບ່າວບຸນນຳເພິ່ງພໍໃຈ ຄວາມບ່າວບຸນນຳທີ່ວ່າພູມໃຈ ທີ່ມີ FC ຝັ່ງໄທເນາະ ເປັນອັນດັບໜຶ່ງ. ສະນັ້ນແຫຼະ ສັງເກດເບິ່ງພາສາເນາະ ບ່າວບຸນນຳກໍເອົາພາສາໄທຂຶ້ນກ່ອນ ຕໍ່ມາກໍເປັນພາສາລາວເນາະ ແລ້ວກໍຕາມໄປດ້ວຍພາສາອັງກິດ ນັ້ນແຫຼະ ພີ່ນ້ອງ ຄວາມໃຫ້ກຽດເນາະ ກໍຈັ່ງຊັ້ນເດ້ ພີ່ນ້ອງ ບ່າວບຸນນຳໃຫ້ກຽດທີ່ສຸດເລີຍ ໃຫ້ກຽດແລ້ວກໍຮັກ ຍົກຕົວຢ່າງ ຫຼາຍໆທ່ານຕິດຕາມບ່າວບຸນນຳຈະເຫັນເນາະ ບໍ່ວ່າຊາວໄທມາແຕ່ຈັງຫວັດໃດກໍຢ່າ ຖ້າມາຜ່ານເສັ້ນທາງທີ່ບ່າວບຸນນຳພົບພໍ້ ຖ້າເກີດອຸບັດຕິເຫດ ບ່າວບຸນນຳຕ້ອງໄດ້ຊ່ວຍເຫຼືອທຸກຄົນ ພີ່ນ້ອງ ບໍ່ມີຈັກຄົນທີ່ບ່າວບຸນນຳຈະບໍ່ຊ່ວຍເຫຼືອ ນັ້ນແຫຼະ ຄວາມຮັກຄວາມແພງ. ສະນັ້ນເຮົາບໍ່ຕ້ອງເວົ້າແຫຼະວ່າເລື່ອງແບບນີ້ມາວ່າເຮົາບໍ່ໃຫ້ກຽດອີ່ຫຍັງຕ່າງເນາະ ຍຸກນີ້ພີ່ນ້ອງເອີຍເນາະ ຍຸກໃດແລ້ວ ຍຸກນີ້ມັນຍຸກທີ່ວ່າເຂົາຈະພັດທະນາຮອດດາວອັງຄານແລ້ວເນາະ. ສະນັ້ນແຫຼະ ເຮົາບໍ່ຕ້ອງມາງົມຢູ່ຈຸດເດີມໆ ພີ່ນ້ອງເອີຍເນາະ. ຕ້ອງ ເລື່ອງໃຫ້ກຽດນັ້ນກະສຸດແຫຼະພີ່ນ້ອງເອີຍ. ເພາະວ່າຊາວລາວຊາວໄທເຮົາກະຄືປະເທດເພື່ອນບ້ານກັນເນາະ ສາຍສຳພັນອັນດຽວກັນແຫຼະພີ່ນ້ອງເອີຍ. ໄປຕວດເບິ່ງໂລດພີ່ນ້ອງເອີຍ ເຄິ່ງໜຶ່ງຂອງປະເທດໄທນະ ມີສາຍເລືອດດຽວກັບຄົນລາວເຮົານີ້ແຫຼະພີ່ນ້ອງເນາະ. ເວົ້າງ່າຍໆ ເວົ້າຈັ່ງຊັ້ນແຫຼະພີ່ນ້ອງເອີຍ. ສະນັ້ນແຫຼະ ບໍ່ແປກເລີຍທີ່ເປັນຫຍັງລາວກັບໄທເຮົາຈຶ່ງຮູ້ພາສາກັນ ເປັນປະເທດດຽວທີ່ຮູ້ພາສາກັນເນາະ ຢູ່ໃນໂລກໃບນີ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ບ່າວບຸນນຳໃຫ້ກຽດທີ່ສຸດເລີຍພີ່ນ້ອງເນາະ. ຕໍ່ມາພີ່ນ້ອງເອີຍ ເວົ້າເລື່ອງຕໍ່ມາເນາະ. ວ່າເລື່ອງເອົາຮູບຂອງຄົນອື່ນມາປົກ ພີ່ນ້ອງເອີຍເນາະ ມາປົກມັນຜິດຕໍ່ລະບຽບອີ່ຫຍັງຕ່າງ ພີ່ນ້ອງເອີຍເນາະ ໃຫ້ເຂົ້າໃຈວ່າການທີ່ເຮົາເອົາຮູບຂຶ້ນນັ້ນ ການສ້າງຢູທູບເນາະ ຜູ້ໃດບໍ່ໄດ້ ຄືວ່າແຫຼະພີ່ນ້ອງ ເລື່ອງຢູທູບນີ້ຜູ້ໃດກໍເຮັດໄດ້ ແຕ່ວ່າຄົນທີ່ຈະໄປຜ່ານການຝຶກອົບຮົມນັ້ນກໍມີໜ້ອຍ. ການສ້າງຢູທູບນັ້ນ ເລື່ອງໜ້າປົກເປັນອັນດັບທີໜຶ່ງທີ່ສຳຄັນທີ່ຈະເຮັດໃຫ້ຄົນເຂົ້າມາເບິ່ງ ແຕ່ວ່າການເອົາຂຶ້ນນັ້ນ ເຮົາກໍຕ້ອງໃຫ້ມີຄວາມຈິງ ໂດຍສະເພາະກໍຄືເລື່ອງນີ້ເນາະ ບ່າວບຸນນຳໄດ້ໄປເອົາຮູບຂອງດາລາສາວແພນເຄັກເນາະ ກໍຄືພີ່ແພນເຄັກ ເພິ່ນກໍເປັນຕຳຫຼວດ ພີ່ນ້ອງເອີຍເນາະ ກໍຖືວ່າບ່າວບຸນນຳກໍຕິດຕາມເພິ່ນແຫຼະ ຈົນຮູ້ຂ່າວຮູ້ທຸກຢ່າງແຫຼະພີ່ນ້ອງ ເພາະວ່າເປັນໄອດອລຂອງບ່າວບຸນນຳເດ້ ສະເພາະຜູ້ຍິງພີ່ນ້ອງເນາະ ສະນັ້ນແຫຼະ ມັນມີຄວາມຈິງພີ່ນ້ອງ ບ່າວບຸນນຳກໍຍົກຕົວຢ່າງເນາະ ຍົກຕົວຢ່າງວ່າ ບ່າວຄູນມັກບໍ່ ພີ່ແພນເຄັກ ເພິ່ນກໍວ່າມັກ. ສະນັ້ນແຫຼະ ການເອົາຮູບຂຶ້ນໜ້າປົກນະ ຕ້ອງໃຫ້ມີມູນຄວາມຈິງ ແລ້ວກໍບໍ່ໄປໃນທາງທີ່ລົບ. ເຮົາກໍບໍ່ໄດ້ໄປໂຈມຕີວ່າ ພີ່ແພນເຄັກເຂົາເປັນຄົນບໍ່ດີແຫຼະ ເປັນຄົນແນວນັ້ນແນວນີ້ແຫຼະ ອີ່ຫຍັງຕ່າງ ເຮົາກໍບໍ່ໄດ້ເວົ້າເນາະ. ເຮົາກໍຍົກຕົວຢ່າງໃຫ້ເຂົາຄົນນັ້ນເລືອກ ເພາະວ່າເຂົາຄືຄົນປ່າ ເຂົາບໍ່ຮູ້ດອກວ່າແມ່ນໃຜເປັນໃຜ ແຕ່ຄວາມງາມເທົ່ານັ້ນທີ່ຈະຕັດສິນໃຫ້ເຂົາ ເຂົາກໍຈົນເລືອກ. ອັນນັ້ນແຫຼະພີ່ນ້ອງເອີຍ ບໍ່ຕ້ອງຄິດເລິກໄປຫຼາຍພີ່ນ້ອງເນາະ. ອັນທີໜຶ່ງ ອັນທີສອງພີ່ນ້ອງ ດຽວນີ້ຊ່ອງຂ່າວທຸກຊ່ອງ ບໍ່ວ່າຈະເປັນຊ່ອງລາວຊ່ອງໄທພີ່ນ້ອງ ສະນັ້ນແຫຼະ ເລື່ອງຮູບໜ້າປົກນະ ມີໝົດພີ່ນ້ອງເອີຍ ບໍ່ວ່າຈະເປັນການນຳ ບໍ່ວ່າຈະເປັນ ເອົາຍົກຕົວຢ່າງ ຄືປະທານາທິບໍດີໂດນັລ ທຣຳ ຕອນນີ້ໄປເບິ່ງໂລດຂ່າວພີ່ນ້ອງເອີຍເນາະ ທຸກໜ້າຂຶ້ນໝົດ ໄປຮອດພຸ້ນ ທາງຜູ້ນຳຂອງອີ່ຫຍັງເກາະ ສີຈິ້ນຜິງເນາະ ທ່ານສີຈິ້ນຜິງ ທ່ານປະຍຸດນີ້ ທ່ານນາຍົກໄທເນາະ ທ່ານໃນຫຼວງເນາະ ທຸກຢ່າງພີ່ນ້ອງເອີຍ ຢູ່ໃນໂລກທີ່ວ່າເຂົາເຈົ້າກໍເອົາຂຶ້ນກັນໝົດແຫຼະພີ່ນ້ອງເອີຍເນາະ ເອົາຂຶ້ນກັນໝົດ ກໍບໍ່ວ່າຈັ່ງຊັ້ນຈັ່ງຊີ້ດອກພີ່ນ້ອງເອີຍເນາະ. ອັນນັ້ນຄືການທີ່ວ່າຕົບແຕ່ງໜ້າປົກ ແຕ່ວ່າໃຫ້ໄປໃນເຊີງທີ່ດີ ຢ່າສູ່ໄປໃນເຊີງທີ່ລົບພີ່ນ້ອງເອີຍເນາະ. ຖ້າພີ່ນ້ອງເອີຍ ມັນຈະມີພີ່ນ້ອງ ຮູບທີ່ເພິ່ນ ສະແດງວ່າເອົາຂຶ້ນ ບ່າວບຸນນຳເອົາຂຶ້ນໄດ້ ກໍສະແດງວ່າຮູບເພິ່ນບໍ່ໄດ້ສະຫງວນລິຂະສິດ. ເອົາຮູບທີ່ເອົາລົງຢູ່ໃນກູເກີນພີ່ນ້ອງ ມັນຈະມີຮູບສະຫງວນລິຂະສິດ ຮູບທີ່ບໍ່ສະຫງວນພີ່ນ້ອງເອີຍເນາະ. ສະນັ້ນແຫຼະ ເຂົ້າໃຈຈຸດນີ້ພີ່ນ້ອງເອີຍເນາະ. ຄືຄັນວ່າຊິສະຫງວນລິຂະສິດແທ້ນະ ຄັນວ່າຊິເປັນເລື່ອງເປັນລາວເດ້ ໂອ້ຍ ທ່ານໂດນັລ ທຣຳນີ້ ກໍຖືວ່າທົ່ວໂລກແຫຼະ ຢູທູບ ນັກຂ່າວທຸກຊ່ອງ ກໍຖືວ່າທົ່ວໂລກແຫຼະພີ່ນ້ອງເອີຍ ກໍຄືຈະໂດນຟ້ອງໝົດແລ້ວລະເນາະ. ໃຫ້ຄິດຈັ່ງຊັ້ນເອົາພີ່ນ້ອງ ຢ່າຄິດໄກຫຼາຍເນາະ. ໂລກເຮົາໃບນີ້ນະ ຕື່ມອີກ 4,000 ລ້ານປີໃນຂ້າງໜ້າ ມັນກໍຈະສະຫຼາຍໄປແລ້ວ. ສະນັ້ນແຫຼະ ເຮົາມາຢູ່ຮອດຈຸດນີ້ລະ ຈຸດ 2000 ແລ້ວພີ່ນ້ອງເອີຍເນາະ 2000 ກວ່າປີລະທີ່ໂລກໃບນີ້ເກີດຂຶ້ນມາ ທີ່ໜ້າຈະເກີດຫຼາຍກວ່ານີ້ເນາະ ແຕ່ວ່າເຮົາໜ້າຈະຢູ່ຮອດຊ່ວງເຄິ່ງໆກາງໆແລ້ວແຫຼະພີ່ນ້ອງ. ຕື່ມອີກ 4,500 ກວ່າປີເນາະ ໂລກໃບນີ້ກໍຈະບໍ່ໄດ້ຢູ່ນຳເຮົາແລ້ວແຫຼະພີ່ນ້ອງເອີຍ. ສະນັ້ນແຫຼະ ຕາມທີ່ນັກດາລາສາດເພິ່ນໄດ້ຄາດຄະເນເນາະ ອັນນີ້ກໍເອົາຕາມຄວາມທີ່ເພິ່ນວ່ານະ. ສະນັ້ນແຫຼະພີ່ນ້ອງເອີຍ ຍຸກນີ້ມັນຍຸກທີ່ຮອດຍຸກໃດແລ້ວພີ່ນ້ອງເອີຍເນາະ. ສະນັ້ນແຫຼະ ຍຸກທີ່ວ່າຢູ່ຄົນລະໂລກຄົນລະບ່ອນກໍຍັງເຫັນກັນວ່າເຮັດຫຍັງ. ສະນັ້ນເຮົາບໍ່ຕ້ອງເອົາພຽງຄຳເລັກໆນ້ອຍໆນີ້ມາອ້າງອີງເນາະພີ່ນ້ອງເນາະ ມາຄິດໃສ່ຕົວພີ່ນ້ອງເອີຍ. ແລະອີກຢ່າງ ເພິ່ນກໍຊິວ່າແຫຼະ ແມ່ນ ຄົນໄທເອົາຂຶ້ນໄດ້ ເພາະວ່າຄົນໄທ ມັນຖືກຕ້ອງຕາມກົດໝາຍຂອງຄົນໄທ. ອັນນີ້ພີ່ນ້ອງເອີຍ ຊ່ອງໄທ ບໍ່ວ່າຊ່ອງໂທລະພາບ ບໍ່ວ່າຢູທູບຂອງຄົນໄທ ກໍມີເອົາຮູບຜູ້ນຳຂອງລາວເຮົາຂຶ້ນຄືກັນພີ່ນ້ອງເອີຍ. ນັ້ນແຫຼະເນາະ ຄົນລາວກໍມີເອົາຮູບຜູ້ນຳຂຶ້ນ ຂອງຄົນໄທຂຶ້ນຄືກັນ ເພາະວ່າໂລກນີ້ມັນໂລກ ຍ່ອມມາຢູ່ໃນກຳມືແລ້ວພີ່ນ້ອງ. ສະນັ້ນແຫຼະ ຄືສິ່ງທີ່ສຳຄັນຄືບ່າວບຸນນຳວ່າ ເຮັດຫຍັງກໍເຮັດໃຫ້ມັນຖືກຕາມກົດໝາຍ ຢ່າສົ່ງໃຫ້ເໜືອຕາມກົດໝາຍພີ່ນ້ອງເນາະ. ຂໍໃຫ້ທຸກຄົນເຂົ້າໃຈ ແລ້ວກໍເສບຂ່າວໃຫ້ດີໆເນາະ. ບ່າວບຸນນຳກໍຢູ່ໃນນຳທີ່ວ່າເຮັດຢູທູບຖືກຕ້ອງຕາມກົດໝາຍ. ຢູ່ແຂວງໄຊຍະບູລີນີ້ ບ່າວບຸນນຳກໍເປັນກັບສາວນົກເນາະ ເປັນຄົນໜຶ່ງທີ່ຖືກຕ້ອງຕາມລະບຽບກົດໝາຍ ຖືກຕ້ອງຕາມການ ຖືວ່າໄປຈົດທະບຽນຂຶ້ນ ໄດ້ເສຍພາສີໃນແຕ່ລະປີໃຫ້ລັດ ບໍ່ຕ່າງຫຍັງກັບນັກຂ່າວໄທພີ່ນ້ອງເນາະ ກໍໄດ້ຈົດທະບຽນຄືກັນ. ສະນັ້ນແຫຼະ ບ່າວບຸນນຳບໍ່ຢ້ານດອກພີ່ນ້ອງ ກ່ຽວກັບວ່າຊິມາຟ້ອງຊ່ຳນີ້ນະພີ່ນ້ອງ ບໍ່ຢ້ານ. ແລ້ວບ່າວບຸນນຳກໍເຊື່ອແນ່ວ່າ ພີ່ແພນເຄ້ກເຂົາຄົງຈະເຂົ້າໃຈວ່າ ເອີ ກໍແມ່ນເນາະ ເຮົາກໍບໍ່ໄດ້ກ້າວກ່າຍ ບໍ່ໄດ້ເວົ້າອີ່ຫຍັງ ແຕ່ເຮົາກໍເວົ້າຄວາມງາມເນາະ ເຮົາກໍໃຫ້ເຂົາເລືອກກັບຄວາມງາມ. ເພາະອີກຢ່າງບ່າວບຸນນຳກໍເປັນຜູ້ຕິດຕາມຂອງເພິ່ນເນາະ ແລ້ວກໍເພິ່ນກໍເປັນທີ່ໄອດອລວ່າຊັ້ນຊະເນາະ ບ່າວບຸນນຳກໍເປັນ FC ຂອງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ສະນັ້ນແຫຼະ ກໍຖືວ່າບ່າວບຸນນຳກໍບໍ່ໄດ້ໄປໂຈມຕີວ່າຈັ່ງຊັ້ນຈັ່ງຊີ້ ບ່າວບຸນນຳກໍໄປເຊີງທີ່ວ່າຄວາມແບບວ່າຈັ່ງໃດ ຄວາມແບບວ່າຄວາມຮັກກໍບໍ່ແມ່ນພີ່ນ້ອງ ແບບວ່າຄວາມປຶ້ມນະ ແບບຄືດັ່ງທີ່ FC ທຸກຄົນໄດ້ຕິດຕາມບ່າວບຸນນຳຫັ້ນແຫຼະ ຄຳວ່າ FC ແຫຼະພີ່ນ້ອງເນາະ ເປັນວ່າຄວາມພູມໃຈ ຄວາມຢາກຮູ້ອີ່ຫຍັງຕ່າງ ອີ່ຫຍັງຕ່າງພີ່ນ້ອງເນາະ ອັນນັ້ນແຫຼະຄຳວ່າ FC ພີ່ນ້ອງເອີຍ. ສະນັ້ນແຫຼະ ຂໍໃຫ້ທຸກຄົນຈົ່ງມີສະຕິໃນການທີ່ຈະເວົ້າອັນໃດອອກໄປເນາະ ອີ່ຫຍັງຕ່າງ ບໍ່ຕ້ອງຄິດໄກໂພດພີ່ນ້ອງເອີຍ ບໍ່ຕ້ອງຄິດໄກຫຼາຍເນາະ ຄິດຢູ່ໃນພໍພຽງຊະ. ຄັນວ່າຊິຜິດມັນກໍຜິດກັນໝົດແຫຼະພີ່ນ້ອງເອີຍເນາະ. ພະເຈົ້າຢູ່ຫົວເພິ່ນກໍຍັງເອົາຂຶ້ນພີ່ນ້ອງ ບໍ່ເຊື່ອພິມເຂົ້າໄປແມ ບ່າວບຸນນຳບໍ່ຢາກກ້າວກ່າຍອີກແລ້ວເນາະ ຢູ່ໃນຢູທູບ ຢູ່ໃນອິນເຕີເນັດ ຢູ່ໃນກູເກີນ ໄປພິມເບິ່ງໂລດ ພິມໄປໂລດພີ່ນ້ອງ ມີໝົດ ມີທຸກຄົນ ບໍ່ມີແຕ່ພີ່ແພນເຄ້ກເຂົາເນາະ. ສະນັ້ນແຫຼະ ຄັນວ່າຢາກເບິ່ງກໍເບິ່ງພີ່ນ້ອງເອີຍ ຖ້າບໍ່ຢາກເບິ່ງກໍບໍ່ຕ້ອງເບິ່ງພີ່ນ້ອງເນາະ ບໍ່ຕ້ອງມາເບິ່ງໃຫ້ເສຍເວລາເນາະ. ຖ້າຢາກເບິ່ງກໍເບິ່ງໃນເຊີງທີ່ເປັນບວກເອົາ ຢ່າສູ່ເບິ່ງໃນເຊີງທີ່ເປັນລົບ. ເບິ່ງໃນເຊີງທີ່ເປັນລົບມັນກໍເປັນລົບແຫຼະພີ່ນ້ອງເອີຍ ເບິ່ງໃນເຊີງທີ່ເປັນບວກມັນກໍເປັນບວກຫັ້ນແຫຼະເນາະ. ຕອນນີ້ບ່າວບຸນນຳກໍຫຼາຍຢ່າງພີ່ນ້ອງເນາະ ທີ່ຈະພັດທະນາ ແຕ່ກໍມາເຫັນຄອມເມັນຕ່າງໆນານານີ້ແລ້ວກໍ ໂອ້ຍ ພີ່ນ້ອງເອີຍ ເມື່ອຍເນາະ ເມື່ອຍກໍບໍ່ເປັນຫຍັງພີ່ນ້ອງເອີຍ ບ່າວບຸນນຳອອກມາອະທິບາຍຈັ່ງຊັ້ນແຫຼະເນາະ. ກໍໃຫ້ທຸກຄົນເຂົ້າໃຈ ໃຫ້ມີສະຕິໃນການເບິ່ງ ຄັນເຮົາຊິເອົາມັນເປັນຜິດ ມັນກໍເປັນຜິດຫັ້ນແຫຼະ ເລື່ອງລາວລະພີ່ນ້ອງເອີຍ. ກໍຄືວ່າແຫຼະພີ່ນ້ອງ ຄົນເຮົາເນາະ ເກີດມາມັນຫຼາຍຮູບແບບພີ່ນ້ອງ ແຕ່ກໍບໍ່ເປັນຫຍັງ ກໍໃຫ້ເບິ່ງກັນໄປຫັ້ນແຫຼະ. ຄັນວ່າເກີດມາພ້ອມພຽງກັນບາດດຽວ ມັນກໍຄືຊິບໍ່ມີຄົນທຸກ ບໍ່ກໍຊິບໍ່ມີຄົນຮັ່ງພີ່ນ້ອງ. ສະນັ້ນແຫຼະ ໂລກນີ້ເຂົາເກີດມາແລ້ວ ເພິ່ນສ້າງມາແລ້ວ ເພິ່ນກໍຕ້ອງໃຫ້ມີຄົນດີຄົນບໍ່ດີໄປຕາມໆກັນພີ່ນ້ອງ. ສະນັ້ນແຫຼະ ມີຄົນໂງ່ຄົນຈ້າ ມີຄົນສະຫຼາດຫຼັກແຫຼມ ມີທຸກແບບພີ່ນ້ອງ ມັນຈຶ່ງມາສົມທົບກັນ. ສະນັ້ນຄຳວ່າຄົນ ຄວາມໝາຍຄຳວ່າຄົນກໍຄືວ່າ ຍົກຕົວຢ່າງ ມີຫຼາຍຢ່າງມາໃສ່ໃນກະທະ ຫຼືວ່າໃສ່ໃນກະລະມັງອັນໜຶ່ງ ມີຫີນມີຊາຍ ມີຜົນລະໄມ້ ມີອີ່ຫຍັງຕ່າງ ມີດິນ ມາໃສ່ອັນດຽວແລ້ວມາຄົນໆເຂົ້າກັນ. ອັນນັ້ນແຫຼະຄວາມໝາຍຂອງຄຳວ່າຄົນ ມັນບໍ່ແມ່ນເນື້ອດຽວກັນພີ່ນ້ອງເນາະ. ສິ່ງທີ່ເປັນເນື້ອດຽວກັນກໍຄືຮູບຮ່າງເທົ່ານັ້ນເນາະ. ແລ້ວກະຫຼັກໆແລ້ວກະຄືສິ່ງທີ່ເທົ່າທຽມກັນກໍຄືລົມຫາຍໃຈ ທຸກຄົນຂາດບໍ່ໄດ້. ອັນດຽວກັນແຫຼະ ສິ່ງທີ່ຕ້ອງການພີ່ນ້ອງເອີຍ ຂາດກໍຂາດບໍ່ໄດ້ ຄັນຂາດແລ້ວກໍແມ່ນເສຍຮູບຮ່າງໄປແລ້ວແຫຼະອັນນັ້ນເນາະ. ສະນັ້ນສ້າງຄວາມດີໄປພີ່ນ້ອງເອີຍເນາະ. ຖ້າບ່າວບຸນນຳເວົ້າຜິດພາດອັນໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ມາກະຈ່າງແຈ້ງ ບາງຄົນບາງທ່ານເພິ່ນອາດຈະບໍ່ຮູ້ ຍຸກນີ້ມັນຍຸກເຕັກໂນໂລຊີລະ ຍຸກທັນສະໄໝລະ. ຄືບ່າວບຸນນຳວ່າຫັ້ນແຫຼະ ເຮັດຫຍັງກໍເຮັດໄປ ແຕ່ຂໍໃຫ້ຖືກຕ້ອງຕາມແນວທາງ ຖືກຕ້ອງຕາມກົດໝາຍ ຖືກຕ້ອງຕາມເລື່ອງລາວຂອງເຫດການນັ້ນໆ. ຢ່າໄປໂຈມຕີ ບໍ່ຕ້ອງໄປບຽດບຽນ ບໍ່ຕ້ອງໄປຈຳແນກອີ່ຫຍັງຕ່າງໆເນາະ. ຄືບ່າວບຸນນຳອະທິບາຍຈັ່ງຊັ້ນແຫຼະພີ່ນ້ອງ ເວົ້າຫຼາຍ ຄົນປະເພດນັ້ນກໍບໍ່ເຂົ້າໃຈດອກເນາະ. ແລະຂອບບຸນຂອບຄຸນທຸກໆທ່ານທີ່ເປັນຫ່ວງ ຄົນທີ່ມັນຈ້ອງຈະໂຈມຕີ ມັນກະເຮັດແນວໃດມັນກະຜິດຫັ້ນແຫຼະພີ່ນ້ອງເອີຍເນາະ. ຈະເຮັດດີມັນກະວ່າບໍ່ດີ ຄືວ່າແຫຼະພີ່ນ້ອງ ມັນບໍ່ແມ່ນຄົນປະເພດດຽວກັນລະເນາະ ມັນຄົນມັນຫຼາຍຄວາມຄິດ ເຖິງວ່າເຮົາເຮັດດີ ເຂົາກໍວ່າເຮົາບໍ່ດີດອກພີ່ນ້ອງເອີຍເນາະ. ສະນັ້ນແຫຼະ ກະສິ່ງທີ່ດີທີ່ວ່າເຮົາໄດ້ຮັບຈາກເຂົາກໍຄືຍອດວິວຫັ້ນແຫຼະ ທີ່ເຂົາໄດ້ເບິ່ງ ຄ່າຄອມເມັນ ຄ່າເສຍເວລາຂອງເຂົາຫັ້ນແຫຼະ ທີ່ເຮົາໄດ້ພີ່ນ້ອງເອີຍ ກໍບໍ່ເປັນຫຍັງເນາະ. ກໍຂອບບຸນຂອບຄຸນຫັ້ນແຫຼະ ທີ່ວ່າສະຫຼະເວລາເຂົ້າມາເບິ່ງ ເບິ່ງແລ້ວກໍເຂົ້າມາຄອມເມັນ ຄອມເມັນແລ້ວໂຄສະນາກໍຂຶ້ນເນາະ. ເຖິງວ່າບໍ່ເບິ່ງໂຄສະນາ ບໍ່ໄດ້ເບິ່ງ ແຕ່ມັນກໍມີຫຼາກຫຼາຍໂຄສະນາທີ່ໃຫ້ເບິ່ງເນາະພີ່ນ້ອງເນາະ. ສະນັ້ນແຫຼະ ບໍ່ເສຍເລີຍທີ່ໄດ້ເຂົ້າມາເບິ່ງເນາະ. ແຕ່ຈະຄິດວ່າໃຫ້ເສຍໃຈກໍມີຢູ່ ແຕ່ກໍບໍ່ເປັນຫຍັງດອກ ກໍພະຍາຍາມປ່ອຍວາງເນາະ. ແຕ່ຫຼັກໆແລ້ວກໍຂອບອົກຂອບໃຈ ແລະຂອບບຸນຂອບຄຸນແຫຼະທີ່ເຂົ້າມາຊ່ວຍເຫຼືອຊັບພອດເນາະ. ຂໍໃຫ້ຊັບພອດບ່າວບຸນນຳໄປຕະຫຼອດເດີ. ບໍ່ວ່າຈະຊັບພອດແນວໃດກໍຢ່າ ຊັບພອດດ້ວຍຄອມເມັນທີ່ບໍ່ດີແຮງມັກພີ່ນ້ອງເອີຍເນາະ ແຮງເປັນກະແສ ແຮງຢູທູບມັນເປີດກວ້າງ ຄອມເມັນນີ້ເຂົ້າມາ FC ເຂົ້າມາຖະຫຼົ່ມ ມັນແຮງເຮັດໃຫ້ອັນຄລິບ ເຮັດໃຫ້ຊ່ອງເຮົາເດັ່ງຂຶ້ນ. ນັ້ນແຫຼະພີ່ນ້ອງເອີຍ ຢູທູບເຂົາບໍ່ຮູ້ດອກວ່າເຮົາຄອມເມັນຫຍັງ ແຕ່ຄຳວ່າຄອມເມັນໜຶ່ງ ຄອມເມັນສອງເຂົ້າມານະ ມັນຮູ້ແຕ່ ໂອ້ ມີຄອມເມັນຫຼາຍເດ້ຄລິບນີ້ເນາະ ຄວນສົ່ງເສີມມັນເນາະ ຊ່ວຍມັນໄປ ດັນໄດ້ ຄລິບນີ້ຕ້ອງດີ. ມັນບໍ່ໄດ້ຈະແຍກດອກ ຄຳເວົ້າຄຳນັ້ນເປັນແນວໃດ ເຊີງອີ່ຫຍັງຕ່າງ ມັນບໍ່ລ້ອນດອກ AI ມັນກວດແບບນັ້ນບໍ່ໄດ້ດອກ. ນອກຈາກວ່າເຈົ້າຂອງຊ່ອງເປັນຄົນທີ່ກັອບເນາະ ຫຼືວ່າອີ່ຫຍັງເພິ່ນເອີ້ນວ່າຄັດລອກເອົາໄປ ເຂົ້າໄປໄວ້ຕົວເລືອກໃຫ້ອັນຢູທູບກວດສອບເອງເທົ່ານັ້ນເນາະ. ແທ້ຈິງແລ້ວຄອມເມັນຫຼາຍເທົ່າໃດແຮ່ງດີເນາະ. ຄອມເມັນກັນມາເຢີະໆເດີ ມາຫຼາຍໆ ເພື່ອຈະເຮັດໃຫ້ຄຸນຄ່າຂອງວິດີໂອນັ້ນໆມີຄ່າຍິ່ງຂຶ້ນ ໃຫ້ຢູທູບເປີດກວ້າງໄປເລື້ອຍໆເນາະທ່ານຜູ້ຊົມເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ອາດຈະບໍ່ໄດ້ຕັດຕໍ່ເດີພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ເບິ່ງອັນທາງຫຼັງບ້ານໜ້ອຍໜຶ່ງພີ່ນ້ອງເນາະ. ນີ້ ຕົວຕອນນີ້ກໍ ໂອ້ໂຫ ສວຍງາມພີ່ນ້ອງເນາະ. ນີ້ ພໍກຽມຈະເປີດເປັນແຫຼ່ງທ່ອງທ່ຽວໃນໄວໆນີ້ພີ່ນ້ອງເນາະ. ນີ້ ອັນນີ້ເດີ່ນຈອດລົດພີ່ນ້ອງເອີຍເນາະ. ອັນນັ້ນແຫຼະພີ່ນ້ອງເອີຍ ແລ້ວພົບກັນພີ່ນ້ອງເອີຍເນາະ.